ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ອັນນີ້ເງິນຜູ້ໃຫຍ່ໃຈດີຝາກເດີນ້ອງເດີ. ໂດຍ. ຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບ່າວຕາຄົນນີ້ໄປສະພານບຸນໃຫ້ທຸກຄົນເລີຍ. ຂໍຂອບໃຈຜູ້ໃຫຍ່ໃຈດີເດີ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ ຂໍໃຫ້ອາຍຸໝັ້ນຂວັນຍືນເດີ. ຮະ ຊື້ແປ້ງນົວ. ເຫັນບໍ່ພີ່ນ້ອງ ສາວລາວເຂດຊົນນະບົດນີ້ ເວລາເຮົາມາຢ້ຽມມາຢາມນີ້ ເຂົາເຈົ້າຕ້ອງຍໍພາເຂົ້າໃຫ້ກິນທຸກຄົນ. ແອມໄມ່ກັບປະແທດປະວຽງເດ້. ເອົາ ກາບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນທ່ຽງນະທຸກຄົນນະ. ຫຼັງຈາກບ່າວຕາກະຫາຍໜ້າຫາຍຕາພໍສົມຄວນທຸກຄົນເດ້. ມື້ນີ້ບ່າວຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ບ່າວຕາກະໄປຢ້ຽມໄປຢາມສາວໃຫຍ່ພີ່ນ້ອງ ໝູ່ບ້ານປາເຊຍທຸກຄົນ. ເພາະວ່າບ່າວຕາກະເດີນທາງແຕ່ສະຫວັນນະເຂດມາແຕ່ວັນນີ້ທຸກຄົນ. ມື້ນີ້ກໍເລີຍມາຫານ້ອງທຸກຄົນ. ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງ ນ້ອງຈະໄດ້ກັບໄປຕິດຕາມຊົມນຳກັນລະພີ່ນ້ອງ. ໄປ ໄປນຳກັນ. ອັນນີ້ກໍຈະເປັນບ້ານນ້ອງທຸກຄົນ. ດົນແລ້ວບ່າວຕາກະບໍ່ໄດ້ໄປຢ້ຽມໄປຢາມ. ມື້ນີ້ກະໄປຢ້ຽມໄປຢາມຄືເກົ່າ. ກະຊິໄດ້ພໍ້ຫຼືບໍ່ນ້ອງ? ປ້າ ອາກາດຮ້ອນຫຼາຍເລີຍ. ໂອ້ ຢູ່ເຮືອນເນາະ. ຂ້ອຍມາມື້ນີ້ພໍດີເຈົ້າກະຊິປູສາດເລີຍ. ບໍ່ໄດ້ຮ້ອນບໍ່? ເພິ່ນວ່າຢູ່ນອກຕາມລະບຽງອີກທຸກຄົນ. ອັນນີ້ຄືສາວໃຫຍ່ເດ້ພີ່ນ້ອງ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ. ສະບາຍດີສາວໃຫຍ່. ສະບາຍດີ. ເຈົ້າເຮັດຫຍັງອັນນີ້ນະ? ບໍ່ໄດ້ເຮັດ. ອໍ ຮັກແລະອາບນ້ຳ. ຊິແຕ່ງໂຕໄປໃສ? ຊິໄປແກງ? ບໍ່. ຮະ ຊິໄປໃສ? ບໍ່ໄປໃສ. ຢູ່ເຮືອນ. ໂອ້ ຈູດແລ້ວບໍ່ໄຮ່ເຈົ້າ? ບໍ່ມີໄຮ່. ບໍ່ມີໄຮ່. ເຈົ້າມີຫຍັງຊະ? ມີແຕ່ນາ. ອໍ ນ້ອງສາວເຈົ້າຕອນນີ້ໄປໃສ? ໂຮງຮຽນ. ໄປໂຮງຮຽນ. ອໍ ກໍຄືເຈົ້າມີແຕ່ເຝົ້າເຮືອນຕະຫຼອດເລີຍ ເຮັດວຽກເຮັດງານຢູ່ເຮືອນຕະຫຼອດ. ກໍຄືເຈົ້າບໍ່ໄດ້ຮຽນໜັງສື ມີແຕ່ເຮັດວຽກຢູ່ເຮືອນເນາະ. ເຈົ້າກໍຮຽນໜັງສືຢູ່ເຮືອນເດ້. ຕອນນີ້ເຈົ້າຊິທາກະແປ້ງບໍ່ ຫຼືວ່າຈັ່ງໃດ? ຮະ? ຊິທາກະແປ້ງ ທາໂລດແຫຼະ. ອ້າວ ມີສ່ຳນີ້ບໍ່ ກະແປ້ງເຈົ້າບໍ່? ມີສ່ຳນີ້. ບໍ່ມີຫຍັງເນາະ. ອັນນີ້ເປັນສູດຂອງສາວເຂດຊົນນະບົດ ເສີມຄວາມສວຍກ່ອນພີ່ນ້ອງ. ຕອນນີ້ໃຫ້ນ້ອງທາກະແປ້ງກ່ອນ ຫຼັງຈາກນັ້ນກໍຊິພານ້ອງຫຼິ້ນຢູ່ຕາລາງເຮືອນ. ຢູ່ເຮືອນນີ້ມັນຮ້ອນຫຼາຍເດີທຸກຄົນເອີຍ. ແປ້ງຫຍັງນັ້ນນະ? ແປ້ງຫຍັງນະ? ທາຜິວ. ໂອ້ ຂອງຍີ່ປຸ່ນ. ສົມພໍງາມເນາະ. ນີ້ເຫັນບໍ່ທຸກຄົນ? ສູດຂອງເພິ່ນເຫັນບໍ່? ໂອ້ຍ ໃຫ້ຜູ້ສາວເສີມຄວາມງາມກ່ອນ. ກໍປະມານສ່ຳນີ້ນີ້ພີ່ນ້ອງເອີຍ ເຄື່ອງສຳອາງຜູ້ສາວບ້ານເຮົາເຂດຊົນນະບົດເນາະພີ່ນ້ອງ. ປະມານສ່ຳນີ້ລະທຸກຄົນ. ມັນບໍ່ຄືຢູ່ໃນເມືອງໃຫຍ່ເດ້ພີ່ນ້ອງ. ມັນກໍງາມຢູ່ ງາມແບບບ້ານໆ ງາມແບບທຳມະຊາດເລີຍ. ຫຼັງຈາກເພິ່ນທາກະແປ້ງແລ້ວ ຕອນນີ້ນ້ອງສາວເພິ່ນກະຊິພາບ່າວຕາລອງຫຼິ້ນນັ່ງແອ່ນຢູ່ຕາລາງເຮືອນເດີທຸກຄົນເດ້. ສາວລາວບ້ານເຮົາຕ້ອງແບບນີ້ເດ້. ໜ້າຮັກທຸກໆຄົນເລີຍ ໃຈດີທຸກຄົນ. ເວລາມາຢ້ຽມມາຢາມທຸກຄົນ ເຂົາເຈົ້າຕ້ອງເອົານ້ຳມາກິນກ່ອນພີ່ນ້ອງ ເປັນຕາມປະເພນີຂອງຊົນເຜົ່າມົ້ງກອງ. ອັນນີ້ນ້ອງສາວໃຫຍ່ ຄົນງາມ ສາວບ້ານປາເຊຍໃຫຍ່ເດີທຸກຄົນ. ກິນເຂົ້າຫຼືບໍ່ອ້າຍມາມື້ນີ້? ກິນອາຫານຫຍັງ? ບໍ່ມີຫຍັງກິນ. ບໍ່ມີອາຫານກິນ. ບໍ່ໄດ້ໄປສັນຂຽດບໍ່ຕອນນີ້? ເປັນຫຍັງ ຂຽດເບິດແລ້ວບໍ່ຂຽດນະ? ຍັງ ຍັງຢູ່ເນາະ ແຕ່ບໍ່ມີເວລາໄປເລີຍ. ບໍ່ໄປສອນ. ບໍ່ໄດ້ໄປສອນ. ເປັນຫຍັງຄືບໍ່ໄດ້ໄປສອນ? ກາງຄືນມີແຕ່ຜູ້ບ່າວໄປຫຼິ້ນບໍ່? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ ແຕ່ເມື່ອຍຫຼາຍເນາະ ກໍເລີຍບໍ່ໄດ້ໄປສອນທຸກຄົນເດ້. ເພາະວ່າຊ່ວງນີ້ກໍຄືຂຽດນາມັນກຳລັງອອກຫຼາຍ. ມື້ນີ້ນ້ອງຮູ້ຫຍັງ ອ້າຍມາຢ້ຽມມາຢາມເຈົ້າ? ບໍ່ຮູ້. ນ້ອງຢາກກິນໝາກແຕງໂມບໍ່? ຮະ? ຄັນຖ້າມີນ້ອງ ນ້ອງຢາກກິນບໍ່? ຢາກກິນຢູ່ເນາະ. ອໍ ທຸກຄົນ ມື້ນີ້ບ່າວຕາກະມາຢ້ຽມມາຢາມນ້ອງ. ກໍເລີຍບ່າວຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ມື້ນີ້ບ່າວຕາກໍຊື້ມາແຕງໂມໜ່ວຍໜຶ່ງທຸກຄົນເລີຍ ເພາະວ່າຊ່ວງນີ້ອາກາດຮ້ອນ ບ້ານເຮົາບໍ່ມີໝາກແຕງໂມເນາະ. ຕອນນີ້ນ້ອງເວົ້າວ່າຢາກກິນໝາກແຕງໂມ ເພິ່ນເວົ້າວ່າມັກກິນໝາກແຕງໂມໃຫຍ່ໆທຸກຄົນ ຖ້າໝາກແຕງໂມນ້ອຍເພິ່ນວ່າບໍ່ກິນ. ເອົ້າ ຈັດໃຫ້ເພິ່ນໃຫຍ່ໆເລີຍທຸກຄົນເດ້. ໂອ້ ເຈົ້າເຄີຍກິນຢູ່ບໍ່? ບໍ່ເຄີຍກິນ ບໍ່ເຄີຍກິນເລີຍ. ອ້າວ ມື້ນີ້ກໍຊື້ໃຫ້ນ້ອງກິນທຸກຄົນເດ້. ມາຢ້ຽມມາຢາມສາວລາວມື້ໃດກໍຄືແບບນີ້ລະພີ່ນ້ອງ. ບ່າວຕາກໍບໍ່ມີເງິນມີຄຳຄືກັນ ມີ 10 20 ພັນ ກະມາຢ້ຽມມາຢາມສາວລາວກໍຕ້ອງມີຂອງຝາກລະທຸກຄົນເດ້. ກໍເລີຍມື້ນີ້ບ່າວຕາກະໄປສະພານບຸນໃຫ້ຜູ້ໃຫຍ່ໃຈດີແດ່ຈາກປະເທດໄທທຸກຄົນ. ລະວັງໄດ້ຖືກມືເດ້ນ້ອງ. ຢູ່ໃສເອແມ່ເຈົ້ານະ? ໜ້າຊິບໍ່ຫວານເນາະ ຕາມຂ້ອຍເບິ່ງ ມັນບໍ່ໄດ້ແດງເດ້. ເອົາ ກິນລອງເບິ່ງເປັນຈັ່ງໃດ ລົດຊາດແຊບຢູ່ບໍ່? ຄືກັນກັບໝາກແຕງໂມບ້ານເຮົາປູກຢູ່ໄຮ່ບໍ່ ຫຼືວ່າຈັ່ງໃດ? ເປັນຈັ່ງໃດ? ກິນລອງເບິ່ງ. ໜ້າຊິແຊບຫຼາຍຕາມຂ້ອຍເບິ່ງນີ້. ເອີ້ນ FC ນີ້ເດີ. ກິນນຳກັນເດີ FC. ເປັນຈັ່ງໃດ? ແຊບບໍ່? ຫວານຢູ່ ຫຼືວ່າຂົມ? ຫວານຢູ່ເນາະ. ຜູ້ ເອີ້ນອີ່ແມ່ກິນໝາກແຕງ. ອີ່ແມ່ເຈົ້າໄປລ້ຽງງົວ ມື້ນີ້ອາກາດຮ້ອນຫຼາຍເດ້. ເອົາ ມາທຸກຄົນ ກິນນຳກັນນະທຸກຄົນເອີຍ. ເພາະວ່າບ່າວຕາຊື້ມາແຕ່ເມືອງນ້ອງກໍບໍ່ໄດ້ກິນພີ່ນ້ອງເອີຍ ກໍເລີຍຊື້ມາຢ້ຽມມາຢາມນ້ອງ ຊື້ມາຝາກນ້ອງ. ຫວານຢູ່ພີ່ນ້ອງ ຫວານຢູ່. ໜ່ວຍ 30 ພັນກີບເດີທຸກຄົນ. ຫວານໂພດເນາະ ມັນຊິບໍ່ແຊບປານໃດ. ມາເດີທຸກຄົນ ກິນນີ້ແຫຼະ ກິນນີ້ແລ້ວມີແຮງແນ່ນອນເດ້. ໄປຊ້ອນຂຽດກໍໄດ້ ໄປຊ້ອນປາກໍໄດ້. ເມື່ອວານນີ້ຂ້ອຍໄດ້ຍິນຂ່າວໆ ໝູ່ບ້ານຂອງນ້ອງເຂົາເຮັດງານດອງບໍ່? ງານດອງມາຈາກບ້ານໃດ? ຢູ່ບ້ານ. ເອົາ ບ້ານດຽວກັນ. ຄ່າດອງແພງຢູ່ບ້ານ ເວລາເຮົາເອົາຄ່າດອງ ເວລາເຮົາເອົາບ້ານດຽວກັນນີ້ ຄ່າດອງແພງບໍ່? ບໍ່ຮູ້ ບໍ່ຮູ້ຄືກັນ. ເຈົ້າກໍບໍ່ໄດ້ໄປ? ໄປ. ອໍ ໄດ້ກິນຫຍັງໄປບັດນີ້ນະ? ກິນໝູ. ກິນໝູ. ງົວໄດ້ບໍ່ມີ? ສະແດງວ່າຄັນເອົາບ້ານດຽວກັນນີ້ ງົວບໍ່ມີເນາະ. ກິນແຕ່ໝູກັບໄກ່. ກັບແບ້. ໂອ້ ທຸກຄົນ ເພິ່ນວ່າຄ່າດອງບໍ່ຮູ້ຄືກັນເດ້. ຖ້າສາວໃຫຍ່ບໍ່ຮູ້ຄ່າດອງ ສະແດງວ່າບໍ່ມີຄ່າດອງເລີຍ ຕາມຂ້ອຍເບິ່ງນີ້. ເກີດປໍ ອາປອງ ນານໄດ້ວິນເລີຍ. ເກີດກັນເລີດ. ໄປໄໝ? ຈ້າລະ. ໃຊ່. ແລະ ໄອວຽນເປັນໄໝ? ກີເລີ ປຣອນລະ ປຣອນມາເຮັດເຕີນປະ ສຳອາຍນະປະ. ສຳອາຍໄດ້ປະ? ສຳອາຍນະ ນີ້ດົງບໍ່ໄດ້ປະ ສຳອາຍ. ແຕ່ໝູ່ອັນລະດົງສຳອາຍເນຍ. ກິນຫຍັງກໍຊ່ວຍວຽກກີ. ວຽກເຕັ້ນຊ່ວຍ ອັນນັ້ນເຮັດເຈກເຮັດເຈກ. ແອມໄມ່ກໍປະແທປະວຽງເກ. ອັນພາບລະຕະກີ້. ເຈກລວຍ ລົງທຶນລ້ານໜຶ່ງ ລວຍແສນໜຶ່ງ. ໂອ້ຍ ພີ່ນ້ອງເອີຍ ງານດອງບ້ານນີ້ຜູ້ສາວລົງທຶນ ຢືມເງິນເຂົາຊື້ປີ້ງໄກ່ບໍ່ ຈຳເອັນ ຕຳເຂົ້າປຸ້ນ ຕຳໝາກຫຸ່ງ ລົງທຶນ 100,000 ກີບ ບັດຂາຍໄດ້ 100,000 ກີບ ຫຼຸບທຶນ 900,000 ຕາຍໂລດພີ່ນ້ອງເອີຍ. ໃຊ້ໜີ້ແບບໃດບັດນີ້? ກິນເອງເລີຍບໍ່? ໝົດເຈົ້າກິນນະ? ບໍ່ໝົດ. ໝູ່ບ້ານເຮົານີ້ຄົນບໍ່ຫຼາຍເນາະ ກໍເລີຍຂາຍບໍ່ຄ່ອຍດີປານໃດເດ້. ຫຼາຍຄົນຂາຍບໍ່? ກໍເລີຍຢູ່ຮ້ານເຈົ້າກໍຄືເຂົາເຈົ້າ ເຂົາບໍ່ໄດ້ຊື້ເລີຍ. ບໍ່ມີຄົນຊື້ ບໍ່ມີຄົນຊື້ເລີຍ. ເປັນຫຍັງຄືບໍ່ມີຄົນຊື້ຮ້ານເຈົ້ານະ? ຢ້ານເຈົ້າເຮັດບໍ່ແຊບ ຫຼືວ່າຈັ່ງໃດ? ຫຼືວ່າເຈົ້າມີຜູ້ບ່າວແລ້ວ ຫຼືວ່າຄົນອື່ນບໍ່ກ້າຊື້ເລີຍ? ບໍ່ມີຜູ້ບ່າວ. ມີ ຕັ້ງບໍ່ມີຜູ້ບ່າວ ແຕ່ບໍ່ມີໃຜຊື້. ໂອ້ ສະແດງວ່າໝູ່ບ້ານເຮົານີ້ບໍ່ມີເງິນ ເພາະວ່າຊ່ວງນີ້ມັນສຳປະຫຼັງມັນໝົດແລ້ວເດ້ ມີແຕ່ເຮັດໄຮ່ ຈູດໄຮ່ ຮື້ໄຮ່ ກໍເລີຍເຂົາເຈົ້າກໍບໍ່ມີເງິນບໍ່ມີຄຳ. ເອົາ ພີ່ນ້ອງເອີຍ ສົງສານສາວຍາຍຫຼາຍເດີທຸກຄົນ. ງານດອງງານແຕ່ງວານນີ້ ນ້ອງກໍໄປຂາຍເຄື່ອງຂອງ ເພື່ອຢາກຫາເງິນຫາຄຳລ້ຽງອີ່ພໍ່ອີ່ແມ່ ຊື້ເກືອຊື້ແປ້ງນົວ ພີ່ນ້ອງ. ສຸດທ້າຍກໍຄືລົງທຶນຢືມເງິນຊາວບ້ານ 1 ລ້ານກີບ ໄດ້ຂາຍອອກໄດ້ແຕ່ 100,000 ກີບ. ເອົາ 900,000 ກີບໄປໃສບັດນີ້ທຸກຄົນເອີຍ? ແລ້ວເລີຍພີ່ນ້ອງ. ງານດອງບ້ານເຮົາເຂດຊົນນະບົດນີ້ ຄົນບໍ່ໄດ້ຫຼາຍປານໃດ ເພາະວ່າເງິນຄຳຊຳແກ້ວເຂດຊົນນະບົດເຂົາເຈົ້າກໍບໍ່ຄ່ອຍມີປານໃດທຸກຄົນ. ຊ່ວງນີ້ແມ່ນບ້ານເຮົາກໍເຮັດໄຮ່ເຮັດສວນ ກໍເລີຍບໍ່ມີເງິນບໍ່ມີຄຳ. ຄັນຄືມາຈາກບ້ານອື່ນ ມາໄປສູ່ບ້ານເຈົ້າກໍຄືໜ້າຊິໄດ້ຫຼາຍຢູ່ເນາະ. ອັນນີ້ໝູ່ບ້ານດຽວກັນເດ້ ຄ່າດອງກໍບໍ່ມີ ກໍເລີຍເຈົ້າຂາຍເຄື່ອງຂອງກໍບໍ່ໄດ້. ເອົາ ພີ່ນ້ອງຊົນນະບົດຂອງຊົນເຜົ່າບຣູທຸກຄົນ ບອມຕາກໍເສຍດາຍພີ່ນ້ອງ ບໍ່ໄດ້ທັນມາແຕ່ສະຫວັນນະເຂດ. ມື້ວານນີ້ບອມຕາມາກໍເລີຍ ມື້ວານນີ້ກໍຄືເປັນມື້ສຸດທ້າຍເນາະ. ໂອ້ ສະເພາະຂ້ອຍເຫັນເຂົາຕັ້ງເຕັນຢູ່ພຸ້ນ ເຂົາຟ້ອນລຳວົງບໍ່? ມີຕູ້ບໍ່? ມີຕູ້ ມີຕູ້ຢູ່ເນາະ. ໂອ້ ເປັນຕາມ່ວນເດີທຸກຄົນເດ້. ເຈົ້າກໍຟ້ອນລຳວົງຢູ່. ເອົາ ທຸກຄົນ ມື້ນີ້ກະບອມຕາກະບໍ່ມີຫຍັງເດີທຸກຄົນເດ້ ມາຢ້ຽມມາຢາມສາວໃຫຍ່ພີ່ນ້ອງ. ບອມຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທເດີທຸກຄົນ. ໄປສະພານບຸນໃຫ້ພີ່ນ້ອງ ໄປສະພານບຸນໃຫ້ຜູ້ໃຫຍ່ໃຈດີ ເພາະວ່ານ້ອງກະຂາດເນັດພີ່ນ້ອງ ແລ້ວກະນ້ອງກະບໍ່ມີເງິນບໍ່ມີຄຳ ຢາກຊື້ເກືອຊື້ແປ້ງນົວເດີທຸກຄົນ. ກໍເລີຍມື້ນີ້ບອມຕາກະໄປສະພານບຸນໃຫ້ພີ່ນ້ອງ. ເອົາ ສະບາຍດີທຸກຄົນອີກເທື່ອໜຶ່ງເນາະ. ມື້ນີ້ບອມຕາກະມາເດີນທາງທຸກຄົນ ດົນໆເທື່ອໜຶ່ງໄດ້ພໍ້ນ້ອງ ເພາະວ່າບອມຕາກະຕິດພາລະກິດຫຼາຍ ເດີນທາງຫຼາຍໆໝູ່ບ້ານ ຫຼາຍໆເຂດຊົນນະບົດ. ມື້ວານນີ້ກໍຄືບອມຕາກະເດີນທາງທັງທຸກເມືອງໃຫຍ່ທຸກຄົນ ແລ້ວກະໄປຢ້ຽມໄປຢາມໝູ່ຄູ່ ແລ້ວກະ FC ທັງນັ້ນຫຼາຍໆຄົນທຸກຄົນ. ກໍເລີຍບອມຕາກະຢູ່ 4 ວັນເຕັມໆພີ່ນ້ອງ. ມື້ວານນີ້ກໍກັບມາເມືອງນອງ ຂີ່ລົດຈັກມາພີ່ນ້ອງ ລົດເພນີ້ພີ່ນ້ອງ ຢູ່ກາງທາງ ກໍເລີຍແປງລົດ ມັນກໍຫຼາຍລ້ານຢູ່ພີ່ນ້ອງ. ກະເສຍດາຍຫຼາຍພີ່ນ້ອງເອີຍ ເພາະວ່າບອມຕາກະຢືມເງິນເຂົາເຈົ້າແປງລົດພີ່ນ້ອງ. ຄັນບໍ່ໄດ້ແປງລົດກໍບໍ່ມີເງິນ ກະຊິໄປທ່ຽວເຂດຊົນນະບົດ ຕ້ອງແປງລົດທຸກຄົນເອີຍ ຕ້ອງແປງລົດເວລາການເດີນທາງ ເພາະວ່າບອມຕາກະມີລົດຈັກຄັນດຽວທຸກຄົນ. ອັນນີ້ຄືເງິນຜູ້ໃຫຍ່ໃຈດີຝາກມານຳບ່າວບອມຕາໄປສະພານບຸນໃຫ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອົາ ອັນນີ້ເງິນຜູ້ໃຫຍ່ໃຈດີຝາກເດີນ້ອງເດີ. ໂດຍ. ຜູ້ໃຫຍ່ໃຈດີກະເປັນໜ້າສົງສານ ເປັນໜ້າເອັນດູເຈົ້າ ເພາະວ່າເຈົ້າກະຫາເງິນຫາຄຳບໍ່ເກັ່ງເນາະ. ຕອນນັ້ນນ້ອງກະຂາຍເຄື່ອງລົງທຶນ 1 ລ້ານກີບ ຂາຍອອກໄດ້ 100,000 ກີບພີ່ນ້ອງເອີຍ ຫຼຸບທຶນເລີຍທຸກຄົນ. ອັນນີ້ກໍຄືເງິນອ້າຍໃຫຍ່ເພິ່ນຈາກຝັ່ງໄທ ຝາກເງິນນຳບ່າວບອມຕາ ບອມຕາກໍໄປສະພານບຸນໃຫ້ທຸກຄົນ. ກໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈບອມຕາຄົນນີ້ໄປສະພານບຸນໃຫ້ທຸກຄົນເລີຍ. ຂໍຂອບໃຈຜູ້ໃຫຍ່ໃຈດີເດີ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ ຂໍໃຫ້ອາຍຸໝັ້ນຂວັນຍືນເດີ. ດີໃຈບໍ່? ດີໃຈ ດີໃຈເນາະ. ອັນນີ້ກໍຄືເຈົ້າຂາຍເຄື່ອງຂອງມານັ້ນກໍບໍ່ໄດ້ສ່ຳນີ້ເດ້. ອັນນີ້ມັນຫຼາຍເດີທຸກຄົນເດ້. ບອມຕາກໍດີໃຈນຳນ້ອງຫຼາຍ. ເຫັນນ້ອງກໍຄືບາງຄົນບອກວ່ານ້ອງມີເຮືອນໃຫຍ່ ເຮືອນໃຫຍ່. ອັນນີ້ກໍຄືເປັນເຮືອນທີ່ອ້າຍກໍໄປເຮັດງານຢູ່ປະເທດໄທເນາະ ຝາກເງິນມາ ກໍຄືນ້ອງກໍເຮັດເຮືອນແປນທຸກຄົນ. ເຮືອນນີ້ຢູ່ໄດ້ປະມານ 2 ປີແລ້ວ. ຄັນອ້າຍເພິ່ນບໍ່ໄດ້ໄປເຮັດງານ ກໍຄືນ້ອງກໍບໍ່ມີເຮືອນຊິຢູ່ເລີຍທຸກຄົນ. ບາງຄົນກະເວົ້າວ່າເຂດຊົນນະບົດບ້ານເຮົານີ້ມີເຮືອນໃຫຍ່ ກະຄືມີເງິນຄຳ ບໍ່ແມ່ນທຸກຄົນ. ການລົງທຶນເພື່ອຢາກໄດ້ເຮືອນກໍບໍ່ແມ່ນງ່າຍ ກະພໍໄດ້ເຮືອນຢູ່ກໍມີຄວາມສຸກແລ້ວພີ່ນ້ອງ. ມີແຕ່ເຮືອນອີ່ຫຼີທຸກຄົນເດ້ ເງິນຄຳສ່ຳແກ້ວບໍ່ມີພີ່ນ້ອງ. ສາວໃຫຍ່ດີໃຈບໍ່? ດີໃຈ. ດີໃຈເນາະ. ບໍ່ຄິດບໍ່ຝັນເລີຍວ່າຊິໄດ້ເງິນຫຼາຍປານນີ້ບໍ່? ບໍ່ຄິດ. ອໍ ຄັນເຈົ້າຂາຍເຄື່ອງມື້ນັ້ນກໍໄດ້ປະມານສາມມື້ເດ້ ຈຶ່ງໄດ້ສ່ຳນີ້. ຢ່າງສົມມຸດວ່າຄັນຊິມີງານດອງໃນໝູ່ບ້ານນ້ອງ ນ້ອງຍັງຊິຂາຍຕໍ່ ຫຼືວ່າເຊົາເລີຍ? ຍັງຊິຂາຍຕໍ່. ຍັງຊິຂາຍຕໍ່ເນາະ ບໍ່ຍອມເນາະ. ຖ້າຂາຍບໍ່ເບິດ ນ້ອງກໍຕ້ອງສູ້ຕໍ່ທຸກຄົນ. ຮອບນີ້ບໍ່ມານອີກ ຮອບຕໍ່ໄປຂໍໃຫ້ມານອີກເນາະ ຂໍໃຫ້ປັງໆທຸກຄົນ. ນ້ອງຂາຍເຄື່ອງຂອງ ເພາະວ່າມາຢ້ຽມມາຢາມມື້ໃດ ພໍ່ອີ່ແມ່ຂອງນ້ອງກໍໃຈດີ ໜ້າຮັກຫຼາຍທຸກຄົນ. ມາ ເພາະວ່າຢູ່ເຮືອນຂອງນ້ອງກໍມີແຕ່ ຕອນນີ້ມີແຕ່ສີ່ຄົນທຸກຄົນ ຜູ້ຍິງສາມ ແລ້ວກະຜູ້ຊາຍໜຶ່ງ ອີ່ພໍ່ພີ່ນ້ອງ. ອີ່ພໍ່ຢູ່ຜູ້ດຽວ ຢູ່ເຮືອນຢູ່ຊານ ເພາະວ່າອ້າຍຂອງເພິ່ນກໍໄປເຮັດງານຢູ່ປະເທດໄທ. ອ້າຍເຈົ້າບໍ່ໄດ້ກັບເລີຍບໍ່? ກັບ. ກັບຄືກັນ. ປີໜຶ່ງກໍຄືຈັກເທື່ອ? ໜຶ່ງເທື່ອ. ໜຶ່ງເທື່ອ. ກັບເວລາຮອດບຸນກິນງະບໍ່? ອໍ ສະແດງວ່າຫາເງິນຫາຄຳກໍມີແຕ່ອ້າຍເຈົ້າກັບນ້ອງເຈົ້າເນາະ. ສ່ວນເຈົ້າກໍເຮັດວຽກເຮັດງານຢູ່ເຮືອນຢູ່ຊານເນາະທຸກຄົນເອີຍ. ຫຼັງຈາກໄດ້ເງິນນີ້ແລ້ວກໍຄືນ້ອງຢາກຊື້ຫຍັງ? ຮະ? ຢາກຊື້ຫຍັງ? ອ້າຍຖາມ. ຮະ? ຊື້ແປ້ງນົວ ກັບກະແປ້ງທາ. ນ້ອງກໍຈົນເວົ້າບໍ່ອອກພີ່ນ້ອງ. ດົນໆເທື່ອໜຶ່ງ ບວມຕາກໍເດີນທາງທຸກຄົນເລີຍ. ໝູ່ບ້ານນີ້ກໍເປັນໝູ່ບ້ານນອກທີ່ສຸດກັບແຕ່ເມືອງ. ເສັ້ນທາງມັນກໍຈະເປັນດິນແດງບ້ານເຮົາເນາະ. ເພາະວ່າຊ່ວງນີ້ຂີ້ຝຸ່ນມັນຫຼາຍເດ້ ໃກ້ຊິຮອດໜ້າຮ້ອນຫຼາຍ. ເພາະວ່າຄັນລົດມາກໍຄືຂີ້ຝຸ່ນຫຼາຍທຸກຄົນ. ເຮົາຕໍ່ການໄປມາຕ້ອງຄ່ອຍໄປຄ່ອຍມາພີ່ນ້ອງ. ຄັນໄປຍາມໜ້າຝົນມັນກໍຊິລຳບາກແດ່. ກໍເລີຍບອມຕາກໍເດີນທາງມື້ນີ້ກໍມັນກໍໄປຊ້າໆແດ່ທຸກຄົນ ຂີ້ຝຸ່ນມັນຫຼາຍ. ກໍເລີຍບອມຕາກໍຕ້ອງສູ້ເພື່ອ FC ແລ້ວກໍເພື່ອຜູ້ໃຫຍ່ໃຈດີໄດ້ທຳບຸນຮ່ວມກັນທຸກຄົນ. ບອມຕາກໍມີຄວາມສຸກຫຼາຍ. ເອົາ ທຸກຄົນ ເຫັນບໍ່ພີ່ນ້ອງ ສາວລາວເຂດຊົນນະບົດນີ້ ເວລາເຮົາມາຢ້ຽມມາຢາມນີ້ ເຂົາເຈົ້າຕ້ອງຍໍພາເຂົ້າໃຫ້ກິນທຸກຄົນ. ອັນນີ້ແຫຼະທີ່ເຈົ້າຂາຍວານນີ້ບໍ່ເບິດນະ. ທຸກຄົນເດ້ ສະແດງວ່າມາມື້ນີ້ກໍຄືໝານບ່າວບອມຕາທຸກຄົນເອີຍ. ນີ້ນ້ອງລົງທຶນມາ 1 ລ້ານກີບ ຂາຍໄດ້ 100,000 ກີບ. ໂອ້ຍ ສົງສານນ້ອງຫຼາຍທຸກຄົນ. ມື້ນີ້ນ້ອງກໍຊິຍໍພາເຂົ້າໄປເປັນຕາມປະເພນີຂອງຊົນເຜົ່າມົ້ງກອງທຸກຄົນ. ອັນນີ້ເປັນບ່ອນເຂົາເຈົ້າກະຕຳຮູບຕຳຊິນ. ອັນນີ້ຄືອີ່ແມ່ ທາງພຸ້ນຄືສາວໃຫຍ່ເດ້ພີ່ນ້ອງ. ສອງແມ່ລູກເຂົາເຈົ້າຕຳຊິນຕຳຮູບ ເວລາລູກສາວເອົາຜົວ ແລ້ວກະເຮົາຕ້ອງສົມມາພີ່ນ້ອງ ທາງເຂີຍທຸກຄົນເອີຍ. ສະແດງວ່າເຈົ້າຂາຍມື້ນັ້ນບໍ່ເບິດ ກໍຄືບ່າວບອມຕາມາມື້ນີ້ ເຈົ້າກໍຍໍໃຫ້ບ່າວບອມຕາກິນບໍ່? ໂອ້ ສະແດງວ່າເຈົ້ານີ້ລຸກທຶນອີ່ຫຼີເນາະ. ຂ້ອຍເລີຍຄິດວ່ານ້ອງຕົວະທຸກຄົນ. ນ້ອງກໍຈົນຍໍໃຫ້ບ່າວບອມຕາເຫັນເລີຍທຸກຄົນ. ເຫັນບໍ່ພີ່ນ້ອງ ສາວລາວເຂດນີ້. ມື້ນີ້ບ່າວບອມຕາກໍມີແຕ່ໝາກແຕງໂມມາຝາກໃຫ້ນ້ອງ ແຕ່ນ້ອງກໍມີນ້ຳຈິດນ້ຳໃຈອັນງົດງາມ. ອັນນີ້ແຈ່ວໝາກເຜັດ ແລ້ວກໍຈາມພີ່ນ້ອງເອີຍ. ນ້ອງກໍຊິຍໍພາເຂົ້າ ມັນເປັນຕາມປະເພນີບ້ານເຮົາທຸກຄົນ. ເອີ້ນ FC ກິນເຂົ້າກິນນ້ຳນີ້ເດີ. ກິນເຂົ້ານຳກັນເດີ FC. ນີ້ອາຫານຫຍັງເນາະ? ຈາເບັນບໍ່? ພາສາມົ້ງກອງເດ້ ກິນເຂົ້າແປວ່າຈັ່ງໃດ? ຈາດອຍ. ຈາດອຍ. ໂອ້ ຈາດອຍມັນໂຕະເດີ ກໍຄືກິນເຂົ້ານຳກັນ. ອໍ ເອົາ ມາ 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 ທຸກຄົນມາ. ເອົາ ຕອນນີ້ນ້ອງກະຊິເປີດຕິບເຂົ້າເລີຍທຸກຄົນ. ກິນເຂົ້ານຳກັນເດີພີ່ນ້ອງ ອາຫານແຊບໆຫຼາຍ. ເອົາ ທຸກຄົນ ປະເພນີບ້ານເຮົາຕ້ອງແບບນີ້ທຸກຄົນ. ເຮົາບໍ່ກິນ ເຮົາຕ້ອງຈຳຕ້ອງຜາຍກ່ອນ. ຕອນນີ້ນ້ອງກະຊິຍໍຂຶ້ນເຮືອນຂຶ້ນຊານກ່ອນທຸກຄົນ. ສ່ວນອີ່ແມ່ເພິ່ນກຳລັງຊິຕຳຮູບຕໍ່ເດ້ທຸກຄົນເດ້. ແບບນີ້ລະພີ່ນ້ອງ ເຂດຊົນນະບົດບ້ານເຮົາ ເວລາຢາກນຸ່ງສິ້ນກະບໍ່ໄດ້ຊື້ ມີແຕ່ຕຳເອງ ຊື້ແຕ່ຜ້າຢ່າງດຽວທຸກຄົນເອີຍ. ເອົາ ສາວໃຫຍ່ ຕອນນີ້ຂໍຂອບໃຈຫຼາຍ ຕ້ອນຮັບອ້າຍເປັນຢ່າງດີເດີ. ອ້າຍກະຊິກັບບ້ານແດ່ ເພາະວ່າຊ່ວງນີ້ອາກາດມັນຮ້ອນ. ເພາະວ່າມື້ນີ້ກໍຄືບ່າວບອມຕາກັບບໍ່ມີຫຍັງມາຢ້ຽມມາຢາມເຈົ້າ ກະໄປສະພານບຸນໃຫ້ຜູ້ໃຫຍ່ໃຈດີ. ດີໃຈບໍ່? ດີໃຈ. ດີໃຈເນາະ. ກ່ອນອ້າຍຊິກັບບ້ານ ຂໍຂອບໃຈອີກເທື່ອໜຶ່ງເດີ ຜູ້ໃຫຍ່ໃຈດີ. ຂອບໃຈຜູ້ໃຫຍ່ໃຈດີແດ່ ກ່ອນອ້າຍຊິກັບບ້ານ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທເດີ. ຈາກຝັ່ງໄທ. ນ້ອງກໍຊິເຂີນໆແດ່ພີ່ນ້ອງເອີຍ. ໂອກາດໜ້າມີເວລາວ່າງ ອ້າຍກໍມາຢ້ຽມມາຢາມກັນໃໝ່ເດີນ້ອງເດີ. ບາຍ FC ແດ່ ບາຍບາຍ ໄປກັນເດີທຸກຄົນ. ມື້ນີ້ບ່າວບອມຕາກະ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ພີ່ນ້ອງ. ບ່າວຕາກໍດີໃຈຫຼາຍ ພີ່ນ້ອງເອີຍ ໄດ້ທຳບຸນຮ່ວມກັນ ເພາະວ່າບ່າວຕາກໍເດີນທາງຫຼາຍໆໝູ່ບ້ານ ກໍເລີຍບ່າວຕາກໍຄາວຽກແດ່ ພີ່ນ້ອງ. ເອົ້າ ຄລິບນີ້ບໍ່ມີຫຍັງຫຼາຍທຸກຄົນ ຖ້າວ່າໄດ້ຮັບຊົມຄລິບແລ້ວກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີທຸກຄົນ. ຂໍໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ.